ໃນທ້າຍອາທິດທີ່ຜ່ານມານີ້, ສະຫະພັນແມ່ຍິງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມຜ່ານບົດສະຫຼຸບການເຄື່ອນໄຫວວຽກງານສະຫະພັນແມ່ຍິງ ປະຈຳ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2026 ພ້ອມທັງສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ໄລຍະ 5 ປີ ຂຶ້ນຢ່າງເປັນທາງການ. ກອງປະຊຸມຄັ້ງນີ້ໃຫ້ກຽດເຂົ້າຮ່ວມເປັນປະທານໂດຍທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ຄະນະພັກກະຊວງ, ເລຂາຄະນະພັກກົມ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີທ່ານພັນເອກ ນາງ ເຂັມຄຳ ໄຊຍະເພັດ ຄະນະສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ, ປະທານສະຫະພັນແມ່ຍິງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ໂດຍມີຄະນະພັກກົມ, ຄະນະບັນຊາກົມ, ຕາງໜ້າອົງການຈັດຕັ້ງຊາວໜຸ່ມ, ແຂກຖືກເຊີນ, ພ້ອມດ້ວຍສະມາຊິກສະຫະພັນແມ່ຍິງອ້ອມຂ້າງກົມເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ທ່ານພັນໂທ ນາງ ມາໄລທອງ ພັນທະວົງ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2026. ຜ່ານການຈັດຕັ້ງປະຕິບັດໄລຍະຜ່ານມາ, ຄະນະສະຫະພັນແມ່ຍິງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ເຊິ່ງປະກອບມີໜຶ່ງຮາກຖານ ແລະ ເກົ້າໜ່ວຍຂຶ້ນກັບ ສະມາຊິກທັງໝົດ 129 ສະຫາຍ ໄດ້ເຄື່ອນໄຫວວຽກງານຢ່າງຕັ້ງໜ້າ ແລະ ຍາດໄດ້ຜົນງານອັນພົ້ນເດັ່ນໃນຫຼາຍດ້ານ, ໂດຍສະເພາະແມ່ນການປຸກລະດົມເອື້ອຍນ້ອງແມ່ຍິງເຂົ້າຮ່ວມປະຕິບັດໜ້າທີ່ວິຊາສະເພາະທີ່ຕິດພັນກັບການຫັນເປັນທັນສະໄໝ ແລະ ວຽກງານຄຸ້ມຄອງພົນລະເມືອງ, ເຊິ່ງສາມາດສ້າງຜົນງານຕົວຈິງໄດ້ຢ່າງຫຼວງຫຼາຍ, ເປັນຕົ້ນແມ່ນ ການບໍລິການອອກໜັງສືຢັ້ງຢືນຂໍ້ມູນສຳມະໂນຄົວໃຫ້ຄອບຄົວການນຳເຈັດຄອບຄົວ ແລະ ລົງເຮັດບັດປະຈຳຕົວໃຫ້ຄອບຄົວການນຳໄດ້ 43 ຄົນ. ວຽກງານການຈົດທະບຽນສຳມະໂນຄົວ ແລະ ພິມບັດປະຈຳຕົວຄົນຕ່າງດ້າວ ສາມາດຈົດທະບຽນສຳມະໂນຄົວຄົນຕ່າງດ້າວໄດ້ 197 ຄອບຄົວ, 418 ຄົນ, ຍິງ 183 ຄົນ ແລະ ພິມບັດປະຈຳຕົວຄົນຕ່າງດ້າວໄດ້ 500 ບັດ, ຍິງ 180 ບັດ. ວຽກງານບັດປະຈຳຕົວດິຈິຕອນ ແລະ ຄຸ້ມຄອງພົນລະເມືອງ ໄດ້ຈັດຕັ້ງພິມບັດປະຈຳຕົວລາວໄດ້ທັງໝົດ 229,091 ບັດ ແລະ ເປີດຈ່າຍບັດໃຫ້ແກ່ປະຊາຊົນໄດ້ເຖິງ 186,456 ບັດ, ຮັບ ແລະ ກວດກາເອກະສານຂໍຜະລິດຕາປະທັບ 2,776 ສະບັບ, ຂຶ້ນທະບຽນຕາປະທັບ 3,199 ສະບັບ, ອອກແບບ ແລະ ຜະລິດຕາປະທັບໄດ້ 3,082 ສະບັບ. ປະກອບສ່ວນວຽກງານສື່ມວນຊົນ, ຂຽນຂ່າວໄດ້ 69 ບົດ, ສົ່ງຂ່າວໃຫ້ໂທລະພາບ 33 ຄັ້ງ ແລະ ສົ່ງຂ່າວໃຫ້ໜັງສືພິມ 61 ຄັ້ງ. ໃນກອງປະຊຸມກໍໄດ້ຜ່ານຂໍ້ຕົກລົງຂອງສູນກາງສະຫະພັນແມ່ຍິງລາວ ວ່າດ້ວຍການມອບໃບຍ້ອງຍໍ, ໃບຊົມເຊີຍໃຫ້ບຸກຄົນ, ສະຫະພັນແມ່ຍິງຮາກຖານ ແລະ ໜ່ວຍສະຫະພັນແມ່ຍິງ 3D ໃນການປະຕິບັດຂໍ້ແຂ່ງຂັນ 3D ໃນໄລຍະ 5 ປີ 2021 ເຖິງ 2025. ໃນນີ້ໄດ້ມອບໃບຍ້ອງຍໍບຸກຄົນ 3D ປະເພດ 1 ຈຳນວນ 85 ສະຫາຍ, ໃບຊົມເຊີຍໃຫ້ບຸກຄົນ 3D ປະເພດ 2 ຈຳນວນໜຶ່ງສະຫາຍ ແລະ ມອບໃບຍ້ອງຍໍໜ່ວຍແມ່ຍິງ 3D ປະເພດ 1 ຈຳນວນແປດໜ່ວຍ. ໃຫ້ກຽດມອບໂດຍທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ຈາກນັ້ນ, ທ່ານນາງ ພັນໂທ ມາລາວັນ ຈັນທະນະສິນ ໄດ້ຂຶ້ນຜ່ານເນື້ອໃນຄຳຂວັນ ແລະ ຂໍ້ແຂ່ງຂັນ 3D ຂອງສະຫະພັນແມ່ຍິງລາວ ໄລຍະປີ 2026 ເຖິງ 2030 ພາຍໃຕ້ຄຳຂວັນ ການພັດທະນາຄວາມສະເໝີພາບຍິງຊາຍ ຕິດພັນກັບການພັດທະນາປະເທດຊາດ ແລະ ເນື້ອໃນຂໍ້ແຂ່ງຂັນ 3D ຄື ພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວດີ. ຜ່ານການປະເມີນຈັດຕັ້ງປະຕິບັດຕົວຈິງ, ສະຫະພັນແມ່ຍິງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ສາມາດຄັດເລືອກບຸກຄົນ 3D ປະເພດ 1 ໄດ້ເຖິງ 128 ສະຫາຍ ແລະ ປະເພດ 2 ຈຳນວນໜຶ່ງສະຫາຍ. ສ່ວນໜ່ວຍສະຫະພັນແມ່ຍິງທັງເກົ້າໜ່ວຍ ແລະ ສະຫະພັນແມ່ຍິງຮາກຖານ ແມ່ນໄດ້ຮັບນາມມະຍົດເປັນໜ່ວຍ 3D ປະເພດ 1. ໃນຕອນທ້າຍ, ທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ສະຫະພັນແມ່ຍິງກົມຍາດມາໄດ້ ແລະ ໄດ້ເນັ້ນໜັກໃຫ້ເອື້ອຍນ້ອງສະມາຊິກແມ່ຍິງທຸກສະຫາຍ ສືບຕໍ່ຍົກສູງຄວາມຮັບຜິດຊອບໃນການປະຕິບັດໜ້າທີ່ວິຊາສະເພາະ, ໂດຍສະເພາະແມ່ນການຍົກລະດັບວຽກງານຄຸ້ມຄອງພົນລະເມືອງ, ການຂຶ້ນສຳມະໂນຄົວ ແລະ ການຫັນເປັນລະບົບດິຈິຕອນໃຫ້ມີຄວາມວ່ອງໄວ, ຖືກຕ້ອງ ແລະ ທັນສະໄໝ, ເພື່ອປະກອບສ່ວນເຂົ້າໃນວຽກງານປົກປັກຮັກສາ ແລະ ພັດທະນາປະເທດຊາດຢ່າງແຂງແຮງ.